ສະບາຍດີ ມື້ນີ້ຂ້ອຍຊິໄປສອນກ່ຽວກັບການໂປຣໂມດຢູທູບຕົວເອງເນາະ, ການໂປຣໂມດຄລິບຕົວເອງ ທີ່ແບບວ່າເຮົາເບິ່ງຄລິບໄປ ຕອນຈົບຄລິບແລ້ວມັນຊິມີວິດີໂອເຮົາພຸ່ງຂຶ້ນມາ ແລ້ວເຮົາກໍຈະຈ້ຳເບິ່ງຕໍ່ໄປເລີຍເນາະ. ໂປຣໂມດແບບໃນຄລິບເຮົາເອງ ເອົາລົງໄວ້ຢູ່ທ້າຍຄລິບເນາະ. ໄປເບິ່ງກັນເລີຍວິທີເຮັດ ຊິເຮັດໃຫ້ເບິ່ງຈັກຕົວຢ່າງໜຶ່ງ. ກ່ອນອື່ນເຮົາຕ້ອງເຂົ້າໄປທີ່ອິນເຕີເນັດເນາະ, ນີ້ ນີ້ ອິນເຕີເນັດ ເຂົ້າເບື້ອງຫຼັງຢູທູບເນາະ. ເຂົ້າມາແລ້ວພິມຄຳວ່າ ພິມຄຳວ່າຢູທູບ ນີ້ຢູທູບ ຕົວນີ້ກໍໄດ້ເນາະ, ຈ້ຳຕົວນີ້. ຕ້ອງການເປີດດ້ວຍຢູທູບຫຼືໄມ່? ຖ້າເຮົາເປີດດ້ວຍຢູທູບ ມັນຊິເຂົ້າຢູທູບຄືເກົ່າ, ເຮົາຕ້ອງຍົກເລີກເນາະ, ຍົກເລີກ ແລ້ວມັນຊິເຂົ້າຫຼັງບ້ານຢູທູບ. ຫວັງວ່າຄືຊິເຂົ້າໃຈເນາະ. ນີ້ ເຮັດໃຫ້ມັນເຂົ້າມາເປັນແບບນີ້ ຫຼັງບ້ານເນາະ ນີ້ເນາະ. ຂໍອະນຸຍາດແດ່ ແຕ່ມັນໜ້າຈໍເດັກເກີນໄປ ໜ້າຈໍນ້ອຍເກີນ ເພາະວ່າເຮັດໃນໂທລະສັບເນາະ. ນີ້ເຮົາຕ້ອງຈ້ຳນີ້ ຮູບໂປຣໄຟລ໌ເຮົານີ້ ແລ້ວກໍໄປກົດທີ່ Creator Studio ນີ້ ປຶບ ປຶບ ມັນຊິພາມາໜ້ານີ້ ແລ້ວເຮົາກໍກົດ ຖ້າເຮົາຢາກເຮັດຄລິບໃດ ເຮົາກໍກົດຄລິບນັ້ນເລີຍເນາະ. ຕົວຢ່າງ ຂ້ອຍຊິເຮັດຄລິບມາໄຫວ້ພະທາດອີງຮັງນີ້ເນາະ, ຄລິບພະທາດອີງຮັງນີ້ ກົດຄຳວ່າແກ້ໄຂ ຊູມເຂົ້າກ່ອນເນາະ ແປັບໜຶ່ງ. ນີ້ມັນຊິພາມາໜ້ານີ້ ແລ້ວກົດຊູມເຂົ້າມາເທິງໆນີ້ ຕອນທ້າຍ ມັນຈະມີສຽງຕອນທ້າຍນີ້ ເຮົາກົດໄປທີ່ຕອນທ້າຍນີ້ເນາະ ປຶບ ຊູມເຂົ້າກ່ອນແປັບ ຈຶກ ນີ້ມັນຊິຂຶ້ນມາແບບນີ້ ບາດນີ້ ມັນຈະເຫັນເພີ່ມອົງປະກອບນີ້ ຕົວຂ້າງນີ້ ເຮົາກໍກົດປຶບເຂົ້າໄປ ແລ້ວຕິດຕາມ ໂປຣໂມດການຕິດຕາມຊ່ອງຂອງຄຸນນີ້ ສ້າງ ກົດສ້າງໄປ ມັນຈະເຫັນ ຍັງບໍ່ຂຶ້ນເນາະ. ນີ້ມັນຈະເຫັນ ນີ້ຊ່ອງໂປຣໄຟລ໌ຂອງເຮົາເນາະ, ມັນຈະເຫັນເປັນກອບ ມັນບໍ່ເຫັນຮູບເຮົາເນາະ. ໃຫ້ກົດຕິດຕາມຢູ່ນີ້ ແລ້ວກົດວິດີໂອທີ່ໃຫ້ຂຶ້ນຕອນທ້າຍ ວິດີໂອ ຫຼື ເພລລິດນີ້ເນາະ, ກົດສ້າງ ປຶບ ເລືອກວິດີໂອ ຫຼື ເພລລິດ ກົດຕົວນີ້ປັບ ເລືອກວິດີໂອທີ່ໃຫ້ຂຶ້ນທ້າຍຄລິບ ຕົວນີ້ ເລືອກເອົາຄລິບນີ້ເນາະ. ເຮົາກົດສ້າງອົງປະກອບນີ້ ປຶບ ມັນຈະຂຶ້ນມານີ້ ຈະຂຶ້ນມາກອບນີ້. ກໍຊິໃສ່ວິດີໂອນີ້ ກໍວິດີໂອນີ້ຕົວດຽວນີ້ເນາະ ເພື່ອເປັນຕົວຢ່າງ. ແລ້ວເຮົາກໍກົດບັນທຶກໄປ ສຳເລັດ ກົດບັນທຶກປັບ ກຳລັງບັນທຶກ ບັນທຶກການປ່ຽນແປງທັງໝົດແລ້ວ ສຳເລັດແລ້ວ ເຮົາກໍກົດກັບໄປເລີຍເນາະ ຫຼືວ່າກົດອອກເລີຍກໍໄດ້ເນາະ. ເຮົາໄປເບິ່ງຢູ່ຊ່ອງຢູທູບເຮົາບາດນີ້ເນາະ, ເຂົ້າຢູທູບໂດຍຕົງ ແລ້ວກົດມາທີ່ຊ່ອງຂອງສັນນີ້ ວິດີໂອ ນີ້ຄລິບນີ້ເນາະ ເຮັດກິນເນາະ ມາໄຫວ້ພະທາດອີງຫາງນີ້ປຶບ ກົດເບິ່ງ. ຕອນທ້າຍມັນຈະຂຶ້ນໃຫ້ເຮົາເບິ່ງເນາະ ຈະຂຶ້ນໃຫ້ກົດນີ້ ປະມານຕອນນີ້ມັນຊິຂຶ້ນ ນີ້ເດີ. ນີ້ຈະເປັນທາງອອກ ໝ່ອງຂາຍດອກໄມ້ ໝ່ອງຝາກລົດ. ຈັກໜ້ອຍມັນຈະຂຶ້ນ. ນີ້ເປັນທາງເຂົ້າໃນທາດ. ນີ້ກໍເປັນຂ້າງນອກຂອງ ນີ້ເຫັນບໍ່ ຂອງທາດເນາະ. ກົດຕິດຕາມປຶບ ເຮົາກໍກົດຕິດຕາມໄປເລີຍ. ຖ້າເຮົາຢາກເບິ່ງຄລິບຕໍ່ໄປ ເຮົາກໍ ຜູ້ຄົນເຂົ້າມາເບິ່ງ ເຂົາເຈົ້າຈະຈ້ຳຄລິບເຮົາຕໍ່ໄປອີກເນາະ ເປັນການໂປຣໂມດເຟສຕົວເອງເນາະ. ຈັ່ງໃດກໍຢ່າລືມກົດຕິດຕາມ ກົດ Subscribe ໃຫ້ດ້ວຍນະຄັບ. ຄລິບນີ້ຂໍຈົບພຽງເທົ່ານີ້ເດີ. ຫວັງວ່າທຸກຄົນຄືຊິເຮັດເປັນເບິດທຸກຄົນເນາະ. ຖ້າບໍ່ເປັນກະຄອມເມັນໄວ້ເນາະ ດຽວຈະກັບມາສອນອີກ ກັບມາໃຫ້ຄຳເຫັນເພີ່ມເຕີມອີກ. ສຳລັບຄລິບນີ້ໄປແລ້ວ ບາຍບາຍ. ຝາກກົດຕິດຕາມຊ່ອງໃຫ້ແດ່ເດີ.